ສະບາຍດີໝົດທຸກຄົນ, ມື້ນີ້ຈະພາທຸກຄົນມາຍ່າງຫຼິ້ນຢູ່ເຂດບ້ານສີຫອມ ແລ້ວກະບ້ານອານຸເນາະ, ເຊິ່ງພວກເຮົາຊິຍ່າງໄປຕາມເສັ້ນທາງນີ້ແຫຼະເນາະ ຢູ່ເຂດບ້ານນີ້ ແລ້ວກະຈະຍ່າງເຂົ້າໄປເບິ່ງສະໜາມກິລາເຈົ້າອະນຸວົງ ຫຼືວ່າສະໜາມກິລາແຫ່ງຊາດຕົວເກົ່ານີ້ເນາະ, ເຊິ່ງມັນກະຜ່ານໄປຫຼາຍສິບປີ. ກະມື້ນີ້ຈະພາທຸກຄົນໄປຍ່າງສຳຫຼວດເບິ່ງໜ້ອຍໜຶ່ງເນາະ, ແລ້ວກະຈະຍ່າງໄປເບິ່ງຕະຫຼາດມືດເນາະ ບ່ອນເພິ່ນຂາຍຂອງກິນສຸກ. ກະທາງຂ້າງນີ້ກະເປັນທາງຂ້າງຫໍວັດທະນະທຳເດີ ຕົວຕຶກສີເຫຼືອງ ຕຶກໃຫຍ່ໆນີ້. ແລ້ວກະຮ່ອມຢູ່ຕົວລຸ່ມຫັ້ນເນາະ ທີ່ເຮົາຍ່າງກາຍມານີ້ ຢູ່ເບື້ອງຊ້າຍມືນີ້ ເປັນຊອຍເຂົ້າໄປທາງເພິ່ນຂາຍຕະຫຼາດ ເພິ່ນຂາຍເຄື່ອງຢູ່ຕະຫຼາດສີຫອມຫັ້ນເນາະ ເປັນຖະໜົນຄົນຍ່າງ. ນີ້ກະເປັນບໍລິເວນຈຸດສີ່ແຍກເນາະ ຢູ່ຕໍ່ໜ້າທາງເຂົ້າໄປສະໜາມກິລາເຈົ້າອະນຸວົງນີ້. ເສັ້ນທາງນີ້ເປັນເສັ້ນທາງເລນດຽວເລີຍເນາະ ມີແຕ່ຂີ່ລົງໄປ ເຊິ່ງຈະຂີ່ສວນຂຶ້ນມາບໍ່ໄດ້. ຄັນຂີ່ລົງໄປເນາະ ລົງໄປກໍຈະອອກອະນຸສອນເຈົ້າຟ້າງຸ່ມພຸ້ນ, ລ້ຽວຂວາຂຶ້ນໄປນີ້ກໍອອກທາງອະນຸສາວະລີພຸ້ນແຫຼະເນາະ. ກຳແພງນີ້ກໍເປັນຫໍພິພິທະພັນ ເຊິ່ງກໍຕິດກັບສະໜາມກິລາເຈົ້າອະນຸວົງເນາະ ຫຼືວ່າສະໜາມກິລາແຫ່ງຊາດໂຕເກົ່ານີ້. ກໍຢູ່ທາງໜ້າຂອງພວກເຮົານີ້ແຫຼະເນາະ ມີປະຕູໂຂງເຂົ້າໄປ. ທາງນີ້ຈະເປັນທາງເຂົ້າ ເປັນທາງເຂົ້າທາງໜ້າເນາະ, ເຊິ່ງທາງເຂົ້າກໍມີຫຼາຍທາງເນາະ ມີຫົກເຈັດທາງພຸ້ນແຫຼະທຸກຄົນ. ກໍຢູ່ແຖວນີ້ເນາະ ກໍເປັນບ່ອນຈອດລົດຂອງເດີ່ນກິລານີ້ ແລ້ວກໍມີເດີ່ນເທນນິດອີກແລ້ວນີ້ທຸກຄົນ ຢູ່ເບື້ອງຂວານີ້ ເປັນຕຶກສີຂຽວຕົວນີ້. ສຳລັບເດີ່ນເທນນິດນີ້ກໍຍັງເປີດເປັນປົກກະຕິເນາະ, ກໍຍັງມີຜູ້ຄົນມາໃຊ້ບໍລິການ ຫຼື ມາຫຼິ້ນເທນນິດນີ້ເປັນປົກກະຕິຢູ່, ແຕ່ສ່ວນສະໜາມກິລາໂຕນີ້ເນາະ ຍັງບໍ່ຄ່ອຍເຫັນມີງານ ຫຼືວ່າມີກິດຈະກຳອີ່ຫຍັງຫຼາຍເນາະ, ຕັ້ງແຕ່ເພິ່ນຍ້າຍໄປເຮັດສະໜາມກິລາແຫ່ງຊາດຢູ່ເຂດຫຼັກ 16 ພຸ້ນ. ອັນນີ້ເປັນປະຕູທາງເຂົ້າໄປເດີ່ນເທນນິດເນາະ. ຜູ້ໃດຢາກມາຫຼິ້ນມາອອກກິລາຂອງເທນນິດນີ້ກໍມາໄດ້ເນາະທຸກຄົນ. ອັນນີ້ກໍເປັນປະຕູໂຂງທາງເຂົ້າທາງໃຫຍ່ທາງສະໜາມກິລາເຈົ້າອະນຸວົງນີ້ເນາະ. ດຽວຈະພາທຸກຄົນຍ່າງເຂົ້າໄປສຳຫຼວດທາງໃນອີກໜ້ອຍໜຶ່ງເນາະ ວ່າເປັນແນວໃດລະ. ກໍຫຼາຍປີເຕີບລະທຸກຄົນ ເກືອບ 10 ປີລະ ສີພັນກໍບໍ່ໄດ້ມາເບິ່ງເລີຍ ຕັ້ງແຕ່ເພິ່ນຍ້າຍສະໜາມກິລາໄປຫຼັກ 16 ພຸ້ນ. ກໍສີພັນກໍເຄີຍເປັນນັກກິລາຢູ່ໃນນີ້ຄືກັນເນາະ ເຄີຍມາຫຼິ້ນກິລາຢູ່ນີ້ ກໍຫຼາຍປີເຕີບ. ກໍນີ້ຮູບປັ້ນເຈົ້າອະນຸວົງເນາະ ໜ້າຈະເປັນຮູບປັ້ນຮູບແລກຂອງເຈົ້າອະນຸວົງເນາະ. ແລ້ວກະໂຕທີສອງນີ້ກະຊິແມ່ນຢູ່ສວນເຈົ້າອະນຸວົງເນາະ ຢູ່ແຄມຂອງນະ. ຕຶກໂຕຢູ່ທາງໜ້າຂອງພວກເຮົານີ້ເນາະ ກໍເປັນຕຶກຫ້ອງການ ຫຼືວ່າບ່ອນເຮັດວຽກຂອງເພິ່ນເນາະ ແລ້ວກະເປັນທັງຫໍພັກຂອງນັກກິລາພ້ອມ. ຄິດວ່າຕອນນີ້ໜ້າຈະບໍ່ມີຄົນຢູ່ອາໄສລະ ເບິ່ງຫຍ້າຫຍັງກະເຕັມໝົດ. ເບິ່ງທາງເຂົ້ານີ້ກໍຍາກຂຶ້ນໝົດລະ. ເບິ່ງສະພາບບໍລິເວນເຂດນີ້ເນາະ ກໍເບິ່ງຊຸດໂຊມລົງຫຼາຍ. ດຽວໄປເບິ່ງກັນຢູ່ທາງເດີ່ນພຸ້ນ ຍັງໃຊ້ໄດ້ຢູ່ບໍ່ ຫຼືວ່າຈະເພເບິດລະ. ສີອີ່ຫຍັງກໍປູກລອກຄຸເບິດລະ ບ່ອນຂັ້ນໄດ ບ່ອນທາງຍ່າງອີ່ຫຍັງ ກໍຍັງມີເນາະ ຍັງມີຄົນມາຍ່າງຫຼິ້ນ ມາອອກກຳລັງກາຍໃນຊ່ວງແລງນີ້ ກໍຍັງຊຸດໂຊມລົງຫຼາຍເຕີບເນາະທຸກຄົນ ໂດຍສະເພາະອັນທາງແລ່ນນີ້ເນາະ ສີນີ້ຖືວ່າບໍ່ມີເລີຍ. ປົກກະຕິເປັນສີນ້ຳຕານບໍ ດຽວນີ້ເປັນສີດຳເລີຍຊະເລີຍ. ກໍປະມານນີ້ເນາະທຸກຄົນ ບັນຍາກາດຢູ່ສະໜາມກິລາແຫ່ງຊາດຕົວເກົ່ານີ້ ຫຼືວ່າສະໜາມກິລາເຈົ້າອະນຸວົງ. ດຽວຈະພາທຸກຄົນຍ່າງໄປຫຼິ້ນຢູ່ແຖວຕະຫຼາດພຸ້ນເນາະທຸກຄົນ ແລ້ວກໍຍ່າງເບິ່ງຊົມເມືອງຢູ່ເຂດບ້ານອານຸ. ກໍຕອນນີ້ພວກເຮົາອອກມາແລ້ວເນາະ ຢູ່ຕໍ່ໜ້າປະຕູໂຂງສະໜາມກິລາເຈົ້າອະນຸວົງແລ້ວ. ກໍບັນຍາກາດທາງໃນກໍຕາມທີ່ເຫັນນະເນາະທຸກຄົນ ກໍຊຸດໂຊມໄປຕາມການເວລາອາຍຸຂອງມັນ. ກໍ ຕໍ່ໄປເນາະ ສີພັນຈະພາທຸກຄົນຍ່າງເລາະຫຼິ້ນຢູ່ເຂດບ້ານເຈົ້າອານຸນີ້ ແລ້ວກະເຂດບ້ານສີຫອມ. ເພິ່ນລາດຢາງໃໝ່ເນາະ ຢູ່ແຖວນີ້ ອາກາດເຢັນໆຕອນແລງນີ້. ກະສອງສາມບ້ານນີ້ເນາະ ຢູ່ເຂດນີ້ຈະເປັນຖະໜົນຄົນຍ່າງເນາະ ກະມີຮ້ານອາຫານມີຫຍັງຫຼາກຫຼາຍຢູ່ເຂດນີ້. ຊາວຕ່າງຊາດມີຫຍັງ ນັກທ່ອງທ່ຽວຫຍັງມັກມາຍ່າງຢູ່ຕາມແບບນີ້ທຸກຄົນ. ແລ້ວກະມີໂຮງແຮມ ມີບ້ານພັກອີ່ຫຍັງຢູ່ແຖວນີ້ກະຫຼາຍ. ບັນຍາກາດກະຢາກຄ້າຍໆຄືກັບຢູ່ຫຼວງພະບາງທຸກຄົນ ຕ່າງແຕ່ວ່າເຮືອນຊານບ້ານຊ່ອງ ຕຶກອາຄານ ໂຮງແຮມ ບ້ານພັກແບບນີ້ອາດຈະຕ່າງໄປຈາກຫຼວງພະບາງເທົ່ານັ້ນ. ກະຢູ່ຫຼວງພະບາງກະຈະເປັນຊົງລາວເນາະ ເປັນເຮືອນຊົງລາວ ແລ້ວກະໂຮງແຮມອີ່ຫຍັງກະຄືກັນ. ຖ້າຫາກພີ່ນ້ອງທ່ານໃດມາທ່ຽວເນາະ ກະແນະນຳເລີຍ ຢູ່ແຖວນີ້ ຄ່ອນຂ້າງຈະສະຫງົບງຽບຢູ່ເບື້ອງນີ້. ແຕ່ຢູ່ເບື້ອງນັ້ນເນາະ ຢູ່ຟາກເບື້ອງນັ້ນຈະຄ່ອນຂ້າງຈະສຽງລົບກວນຈະຫຼາຍ ແລ້ວກະສຽງລົດ ແລ້ວກະມັນມີຕະຫຼາດພ້ອມເນາະ ຢູ່ເບື້ອງນັ້ນ. ຄັນຕ້ອງການຄວາມສະຫງົບງຽບແບບບໍ່ມີສຽງລົບກວນອີ່ຫຍັງ ກະແນະນຳໂຮງແຮມບ້ານພັກຢູ່ທາງນີ້ເນາະ. ກະຕິດຕາມກັນໄປເດີທຸກຄົນ ດຽວສີສຸພັນຈະບັນລະຍາຍ ແລະ ບອກໄປເປັນຈຸດໆໄປເອົາ. ກໍທາງໜ້າເນາະ ເປັນເສັ້ນທາງໃຫຍ່ ເສັ້ນທາງຫຼັກຢູ່ລະຫວ່າງເຂດບ້ານອານຸກັບສີຫອມນີ້ເນາະທຸກຄົນ. ກໍເປັນເສັ້ນທາງທີ່ພວກເຮົາຍ່າງກາຍມາຕອນແລກໆເນາະ. ເປັນລົດລາງພາຫະນະ ຄ່ອນຂ້າງຈະທ່ຽວຫຼາຍເນາະ ຢູ່ເສັ້ນໃຫຍ່ນີ້. ສ່ວນຕຶກອາຄານນີ້ກໍມີທັງເກົ່າ ແລະ ໃໝ່ເນາະ. ບາງຕຶກກໍຍັງຄົງສະພາບເດີມຢູ່ມາຕັ້ງແຕ່ດົນນານແລ້ວເນາະ. ແລ້ວກໍບາງຕຶກກໍຫາກສ້າງຂຶ້ນມາ ແລ້ວຄືແບບຢູ່ທາງຂ້າງເຮົານີ້ເນາະ ກໍເປັນຕຶກເກົ່າແກ່ແລ້ວເນາະ ແຕ່ວ່າເພິ່ນມາຣີໂນເວດໃໝ່ ທາສີຫຍັງໃໝ່ ກໍພຽງເທົ່ານັ້ນ. ນີ້ກໍເປັນຮ້ານບຸບເຟເນາະ ກໍນັ່ງຊິວໆແບບນີ້ແຫຼະທຸກຄົນ ຢູ່ແຖວນີ້ເປັນຖະໜົນຄົນຍ່າງເນາະ. ດຽວຈະພາທຸກຄົນຍ່າງໄປເຂດຕະຫຼາດພຸ້ນເນາະ ບ່ອນເພິ່ນຂາຍຂອງກິນສຸກຢູ່ຟາກເບື້ອງພຸ້ນ. ໃຜຕ້ອງການນັ່ງແບບຊິວໆເນາະ ມີຫຼາຍຮ້ານເນາະທຸກຄົນ ມາແຖວນີ້ຖືວ່າຕອບໂຈດແລ້ວແຫຼະ. ມີອາຫານມີຫຍັງກໍຫຼາກຫຼາຍ ມີທັງຂອງລາວແດ່ ແລ້ວກໍຂອງຕ່າງປະເທດແດ່ ປົນເປກັນໄປຢູ່ແບບນີ້ແຫຼະ. ຕອນນີ້ພວກເຮົາຍ່າງມາຮອດຕະຫຼາດກາງຄືນ ບ່ອນເພິ່ນຂາຍຂອງກິນສຸກເນາະທຸກຄົນ. ກໍຍັງມີລົດທ່ຽວຢູ່ເນາະ. ກໍແຕ່ກີ້ນີ້ຄືວ່າເພິ່ນປິດທາງເລີຍ ບໍ່ໃຫ້ລົດເຂົ້າ ເວລາເພິ່ນຂາຍເຄື່ອງຕອນແລງນີ້. ກໍຕະຫຼາດນີ້ຖືວ່າຍາວນານແລ້ວແຫຼະທຸກຄົນ ເຫັນເພິ່ນຂາຍຢູ່ແຖວນີ້. ສີສຸພັນກໍມາເລາະ ມາຊື້ກິນແຕ່ຕອນນ້ອຍໆພຸ້ນແຫຼະທຸກຄົນ ຈົນໃຫຍ່ມາຮອດທຸກມື້ນີ້ 10 ປາຍ 20 ປາຍກວ່າປີແລ້ວ. ແລ້ວກໍຮ້ານນີ້ຫຼາຍກວ່ານີ້ເນາະ ປົກກະຕິ. ມາຮອດດຽວນີ້ຄືວ່າຮ້ານຄ້າຂາຍຄືວ່າຫຼຸດລົງແລ້ວດຽວນີ້. ນີ້ກໍປີ້ງໄກ່ເນາະ ມີທັງສົ້ມທັງ ແລ້ວກໍໄສ້ອົ່ວ ມີຫຍັງກໍມີ. ກໍຈະປະມານນີ້ເນາະ ບັນຍາກາດຢູ່ຕະຫຼາດກາງຄືນ ເພິ່ນຂາຍຂອງກິນສຸກນີ້. ຮ້ານຄ້າມີຫຍັງບໍ່ຫຼາຍຄືແຕ່ກີ້ແລ້ວ. ກໍປະມານນີ້ເດີທຸກຄົນ ສຳລັບຄລິບວິດີໂອນີ້ ສີສຸພັນກໍຈະລາທຸກຄົນໄວ້ແຕ່ພຽງເທົ່ານີ້. ຝາກທຸກຄົນຕິດຕາມຄລິບວິດີໂອຕໍ່ໄປເດີທຸກຄົນ. ສຳລັບຄລິບວິດີໂອນີ້ລາທຸກຄົນໄປກ່ອນ.